ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນະພີ່ນ້ອງເດີເນາະ. ຖ່າຍພີຢູ່ກໍມັນແບບວ່າ ມັນເຫຼື້ອມຕາພີ່ນ້ອງເອີຍ ມັນແດດໆ ຄຶ້ມໆ ແນວໃດບໍ່ຮູ້ນະເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມ ກ່ອນອື່ນກໍຕ້ອງເນາະ ຂໍສະແດງຄວາມເສຍໃຈນຳຄອບຄົວຂອງອາລຸນໂຊໂລເນາະ. ອັນນີ້ເຮົາກໍເຄີຍຕິດຕາມນ້ອງເພິ່ນຢູ່ເດີ ແຕ່ວ່າໜ້າຊິເປັນລຸ້ນນ້ອງເຮົານັ້ນແຫຼະເນາະ ເພາະວ່າບ່າວລາວກໍ 39 ປີແລ້ວເນາະ. ຄອຍຕິດຕາມຄອຍເບິ່ງຢູ່ ທີ່ວ່າຢູທູບເບີຄົນໄທຫັ້ນແຫຼະເນາະ. ບໍ່ຮູ້ວ່າຢູ່ຈັງຫວັດໃດເດີພີ່ນ້ອງເອີຍເນາະ ບໍ່ຮູ້ວ່າຢູ່ຈັງຫວັດໃດ ຫາກຄືເວົ້າອີສານເວົ້າລາວເປະໆນີ້ເນາະ. ຍ່ານ້ອງນັ້ນກໍດີ ທີ່ວ່າໄປເສຍຊີວິດຢູ່ປະເທດຈໍເຈຍຫັ້ນແຫຼະເນາະ. ກໍບໍ່ຄິດບໍ່ຝັນພີ່ນ້ອງເອີຍ ແຕ່ມັນກໍແປກແຫຼະເນາະ ວ່າຂາດການຕິດຕໍ່ 10 ກວ່າມື້ ເປັນ 20 ມື້ແນວນີ້ ມັນກໍມີແຕ່ທາງດຽວແຫຼະ ຄິດເຜື່ອໄວ້ຫັ້ນແຫຼະເນາະ. ຄັນວ່າຂາດການຕິດຕໍ່ຂະໜາດນັ້ນນະ ກໍເສຍໃຈນຳພີ່ນ້ອງເອີຍ ກໍເສຍໃຈນຳເນາະ ເສຍໃຈນຳ. ເຮົາກໍເລື່ອນໄປທາງໃດກໍເຫັນແຕ່ຂ່າວນ້ອງເພິ່ນເນາະ. ເສຍໃຈນຳແລ້ວ ບໍ່ມີຜູ້ພາທ່ອງພາທ່ຽວທົ່ວໂລກລະບາດນີ້ເນາະ ບໍ່ມີຜູ້ພາທ່ອງພາທ່ຽວແລ້ວ ຈັກຊິເບິ່ງໃນໃສລະບາດນີ້ກໍດີ. ກໍຕັດພາບມາທີ່ບາດນີ້ພີ່ນ້ອງເອີຍ ຕັດພາບມາທີ່ຍາຍມູນເດີ ຍາຍມູນນີ້ເປັນແມ່ຂອງສາວປານພີ່ນ້ອງເອີຍ ເປັນແມ່ຂອງສາວປານເນາະ ເປັນແມ່ຂອງສາວປານ ແລະກໍເປັນເມຍຂອງພໍ່ໃຫຍ່ເບືອເນາະ. ຕອນນີ້ເຮົາກໍມາຮອດມາເຖິງເຮືອນເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມື້ນີ້ກໍຊິເຂົ້າມາຮອດເຮືອນເພິ່ນໄດ໋ມື້ນີ້ເນາະ. ໄປ ບໍ່ແມ່ນທາງຫຼັງໃດ໋ ເຮືອນຢູ່ທາງໜ້າພີ້ໃດ໋ ພີ້ ເຮືອນຢູ່ທາງໜ້າໃດ໋. ອັນນີ້ບໍ່ແມ່ນພາບໂຕນີ້ໃດ໋ ຂ້າງຫຼັງເຮົາເນາະ ເຮືອນຢູ່ຂ້າງໜ້າກ້ອງພີ້. ໄປເບິ່ງນຳກັນວ່າເພິ່ນຢູ່ຈັ່ງໃດເນາະ. ຍາຍນີ້ລາວຢູ່ຈັ່ງໃດກິນຈັ່ງໃດ ນ້ຳຖ້ວມເຮືອນລາວຕອນນີ້ກໍດີ ເຂົ້າກໍຍາກອອກກໍຍາກ. ຮະ ຫາມຸມບໍ່? ຫາມຸມນະ. ເຮືອນລາວນີ້ດີຢ່າງໜຶ່ງເດ້ພີ່ນ້ອງເອີຍ ຂ້າງໆເຮືອນນີ້ເຂົາເຮັດກຳແພງເບິດແລ້ວເນາະ ມີແຕ່ເຮືອນລາວຢູ່ຕົງກາງນີ້ເນາະ. ຂ້າງໜ້ານີ້ເຂົາກໍໃສ່ທໍ່ເບິດແລ້ວນີ້ເນາະ ເຂົາໃສ່ທໍ່ເບິດແລ້ວນີ້ ທໍ່ເຮືອນໃຜເຮືອນມັນ. ເດ້ ຄອງນ້ຳ ນ້ຳມັນມາແຕ່ໃສ ອັນຈັ່ງວ່າມາອັ່ງຢູ່ນີ້? ຄັນຍາມນີ້ລະບໍ່ເປັນຕາຢູ່ເດີລູກ ແມ່ຄົນຊື່ ແມ່ຊິວ່າຄົນສັດຊື່ ຍາມນີ້ບໍ່ເປັນຕາເຊົາ ຄັນຍາມແລ້ງເດີ ຕ້ອງຊື້ປາມາປ່ອຍໃຫ້ແລ້ວນີ້ ນ້ອງອັນ ພຸ້ນນະ ຢ່າງໄປ ມາເປັ່ງນ້ຳໃຫ້ແມ່ເຖົ້ານະແມ່. ມັນເປັນຫຍັງກໍໝາໂຕນັ້ນ ມັນຈະຂຶ້ນຊະເບາະ? ນັ່ງໃນນີ້ກໍເປັນພຽງລູກ ນັ່ງໄດ້ບໍ່? ໄດ້ ໄດ້ທີ່ຍັດໄປຫັ້ນ ເຂົ້າມາໄດ້ ເບິ່ງກ່ອນ ໄປເບິ່ງສະພາບ ເບິ່ງສະຖານະການກັນ. ທາງນີ້ບັດສູງເນາະ. ແມ່ນໆ ໄປນັ່ງໄມ້ພຸ້ນແຫຼະ. ທາງນີ້ບັດສູງ ອັນນີ້ບັດຕ່ຳ. ຕົ້ນດອກອັນນະ ກະດານງາເນາະ ບ້ານເຮົາເອີ້ນ. ແຊ່ລາວ ໂອ້ໂກ ກ່ອນທີ່ລາວຊິຍົກເຮືອນເຮັດເຮືອນ ລາວເອົາໄມ້ແຊ່ກ່ອນ ເອີ ໂດຍ ບໍ່ລ້າງບໍ່ຫຍັງ ແລ້ວຄືຊິແມ່ນເອົາຂຶ້ນມາໂລດ ບໍ່ວ່າ ມາເຮືອນ ມາຢູ່ເຮືອນຢູ່ຊານນີ້ລູກເອີຍ ຊິໄປນຳຜີສຸນີນຳເພິ່ນ ວ່າເປັນຫວັດແມ່ໃຫຍ່ເອີຍ ເປັນຫວັດເປັນໄອ ໂດຍ ລາວວ່າມາຢູ່ເຮືອນຢູ່ຊານ ໃຫ້ໄປນຳຜີນຳເພິ່ນເນາະ ໂດຍ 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 ລາວເອີ້ນເອົາຫວັດ ໂດຍ ຍ່າງເຂົ້າໄປໃນໃສອັນນີ້ ຂວບເຕັ້ນຂວບແລ້ວໄດ໋ ຍ່າງຂວບເຕັ້ນຂວບແລ້ວມັນຈະນະ ອໍ ມັນເຊເດ້ນີ້ເຮືອນນີ້ ເຊແລ້ວ ໂອ້ຍ ບໍ່ເຊ ຫຼານຍັງນ້ອຍ ຫາເງິນຍັງໄດ້ ແມ່ກໍແມ່ວ່າ ຮະ? ມື້ນີ້ເຂົາຊິມາບໍ່? ມື້ນີ້ຫັ້ນມາແຕ່ມື້ນີ້ ເພື່ອມາແຕ່ມື້ອື່ນ ຄືນນີ້ກໍມາ ໂອ້ຍ ຈະມັນກໍຢາກໄຫ້ ຈະມັນກໍຢາກຮ້ອງລູກເອີຍ ຫວານລາວໄດ໋ອັນນີ້ ຈະບໍ່ໄດ້ໄປຂວມບໍ່? ບໍ່ໄດ້ໄປຂວມບໍ່ ຫວານລາວໄດ໋. ຂ່າວຍັງອ່ານມານີ້ເຫັນບໍ່? ເຮືອນເຊ ເປື້ອນເດ້ລູກ ຊິເມືອກິນເຂົ້າບໍ່? ໄປເມືອໂລດຊະ ເມືອໂລດ. ເບິ່ງວ່ານຸ່ງເສື້ອກໍນຸ່ງເສື້ອ ເສື້ອໄວລຸ້ນເຂົາແມ່ໃຫຍ່ເອີຍ. ໂອ້ຍ ແມ່ບໍ່ຢາກໃຫ້ເຮັດແບບນັ້ນ ຕາມຍຸກຕາມສະໄໝມັນ. ເອົາລະເບິ່ງດູ ໂອ້ຍ ສົງໄສເສື່ອມເລີຍ. ແມ່ຫົ່ມກໍຫົ່ມເສື້ອແຂນສັ້ນໆນີ້ເນາະ. ໂດຍ ແຕ່ລະອາຍຄົນບໍ່ໄດ້ນຸ່ງ ໄປຫົ່ມເສື້ອເນາະ. ຫັ້ນແຫຼະ ປານນີ້ຈັ່ງເອົາມານັ່ງນຳ. ເຮົາຕ້ອງແກະນີ້ນະ ແກະອັນນັ້ນແລ້ວກໍຄື ຫຳເອີຍ ຊິຕົກເຮືອນແລ້ວ ແມ່ເຖົ້າຖິ້ມລົງນະ ຫຼຸດເບິດແຫຼະຊານ. ໃຜຢູ່ເທິງນະ? ໃນຫ້າງແມ່ມາ ເຂົາອອກເມືອນາເບິດແລ້ວແຕ່ເຊົ້າ ມັນວ່າ ໂອ້ຍ ແມ່ເອີຍ ອົດເອົາ ມື້ນີ້ກັບມື້ອື່ນກໍແລ້ວດອກ ເຂົາວ່າ. ໂອ້ ຫຼານຊາຍນະບໍ່? ໂດຍ. ເອົາ ດຽວໆ ຂໍເບິ່ງກ່ອນ. ນ້ຳນີ້ບໍ່ໄດ້ມາແຕ່ທາງອື່ນຕິ? ຊື້ມາທາງນີ້ແລ້ວ ທາງນີ້ກໍຊື້ ທາງນີ້ກໍຊື້ ທາງນີ້ ບໍ່ ນຶກວ່ານ້ຳທໍ່ ເວລາຝົນຕົກໃນຫຼັງຄານີ້ມັນລົງມາ. ແມ່ນ ນ້ຳອັນນີ້ຫະ ມັນຕ່ຳ ມັນຕ່ຳເດ້ ມັນຈະຊິໄປທາງໃດ? ແມ່ນເລີຍລູກເອີຍ. ບໍ່ ຢູ່ເທິງນະມັນບໍ່ໄດ້ເພື່ອນບໍ່ແມ່ໃຫຍ່? ເພື່ອນຫັ້ນ ມັນແໜ້ນຢູ່ບໍ່? ເພື່ອນເສົາຕັ້ງກໍເບິ່ງດູລູກ ແມ່ໄດ້ຊື້ເສົາອັນນີ້ 400,000 ຕະກີ້ພຸ້ນ. ໂອ້ ຈະຂຶ້ນ ຕະກີ້ພຸ້ນ ຈະຂຶ້ນໄປເບິ່ງເທິງເຮືອນນີ້ເນາະ. ເບິ່ງວ່າເສົານ້ອຍໆ ຫະ ແຕ່ເສົາພັດເສົາຕັ້ງ ມັນເປັນຕາຂຶ້ນພີ່ນ້ອງ ຢ້ານ ມັນລົມມາແລ້ວແມ່ ໂອ້ຍ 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 ໂອ້ຍ. ຖ່ານມາແຕ່ໃສ ໃສ່ນຳບໍ່ທັນບໍ່? ຈົນມັນເປື່ອຍ ມັນຫຍັງເບິດນະ. ເຮືອນລາວນີ້ລາວຕອກເສົາຄ້ຳເສົາຂັດໄວ້ບັກຫຼາຍໜຶ່ງເດ້. ໂດຍ. ເພາະມັນເອນເລີຍ ມັນເອນລົງຂ້າງທາງ ມັນລົງແລ້ວມັນລົງພຸ້ນ. ໂອ້ ໜ້ອຍກໍເຫັນຢູ່ໄດ໋ລູກ ເຈົ້າໄປຫາເຊົ້ານີ້ນະ. ເອົ້າ ເຫັນບໍ່? ໂດຍ. ຢູ່ໃນໃສ? ຄືວ່າເມືອພຸ້ນ. ຫຼືວ່າແມ່ຕູ້ລະຢູ່ໃນໃສ? ເຈົ້າຢູ່ໃນໃສ? ຢູ່ໃນໃສ? ໂອ້ ປະຕູປິດ ຊິບໍ່ເຫັນແນວໃດ ຂອງຕອນມາລູກກໍຫ້ວຍລົດ ລ້ຽວກໍມາ ເອົ້າ ຂອງບໍ່ຮູ້ວ່າເພິ່ນມີທາງຂຶ້ນສອງທາງເນາະ ເຫັນແຕ່ບັນໄດໂຕນີ້ ປະຕູກໍຄືວ່າລັອກເຊືອກ ຜູກເຊືອກໄວ້ ໂອ້ຍ ລາວບໍ່ຢູ່ວ່າ ສົງໄສລາວຢູ່ນາພຸ້ນແຫຼະວ່າ ກໍເລີຍບໍ່ຮູ້ຊະວ່າມີບັນໄດຂຶ້ນອີກໃນຫັ້ນ. ເພາະມັນບັງເດ້ ມັນບັງຕົ້ນນັ້ນ ບັງຕົ້ນດອກໄມ້ລາວ. ເດືອນ 5 ເດືອນ 4 ເດືອນ 5 ພໍໄປພໍມາ ອັນນີ້ ໂອ້ຍ ມີແຕ່ນ້ຳ ແຕ່ເກົ່າແມ່ເປັນເອງ ນີ້ແມ່ເປັນບໍ່ໄດ້ ປວດຫົວແຂນ ເອົາຫຼານຊັ້ນ ຈົນບໍ່ສາມາດ ຈັກຊິບ້າໄດ້ໃດລະລູກ. ແມ່ໃຫຍ່ມູນ ມາສູ່ຜູ້ຂ້າບໍ່ ຊິມາຄ້ຳເຮືອທອງຫ້ອງກໍກົວ. ເຮືອນນີ້ນະ ເຮັດກັບພໍ່ໃຫຍ່ເບືອບໍ່? ໂດຍ. ເຮັດແກໄດ້ຄື ພໍ່ໃຫຍ່ເບືອບໍ່ ເຮັດເອງບໍ່? ບໍ່ ຫຼານເຄີຍມາເຮັດໃຫ້. ເສົານີ້ຄ້ຳໄວ້ຈັກປີແລ້ວແມ່ໃຫຍ່ ເສົານີ້ ຈັກປີລະຄ້ຳແບບນີ້ນະ? ແຕ່ມັນລົມມັນຫຍັງລະໃຫ້ລູກຄ້ຳ ໃຫ້ບັກຜູ້ເສຍຫັ້ນລະຄ້ຳ ລູກເຂີຍຫັ້ນ. ມັນລະຄ້ຳໃຫ້ແມ່ ແມ່ຢ້ານ ແມ່ເວົ້າ. ແຕ່ມັນຍັງເປັນຄົນພຸ້ນ. ເຮືອນມາເຮືອນເສົາຕັ້ງ ຂ້ອຍບອກໃຫ້ວ່າພັງລົງໃຫ້ຂ້ອຍແດ່ ພັງລົງໃຫ້ຂ້ອຍແດ່. ເສົາຕັ້ງແບບຕັ້ງໃສ່ຕີນປູນບໍ່ ຫຼືວ່າຕັ້ງໃສ່ພື້ນເລີຍ? ຕີນປູນເນາະ ມີຕີນປູນ. ໂດຍ ກໍຕີນປູນຫັ້ນແຫຼະ ເຮືອນເສົາຕັ້ງ. ໂອ້ຍ ປ້າເອີຍ ເພາະວ່າຫຼານເຄີຍເວົ້າວ່າ ປ້າເອີຍ ຄຳບໍ່ຕັ້ງມັນກໍກ່ຽວເບິດແລ້ວ ກ່ຽວມັນແລ້ວເຮືອນເຈົ້າຫັ້ນ ລາວວ່າ ຊິໄດ້ ກິນເຂົ້າກັບຫຍັງນີ້? ກິນກໍຄືແນວນັ້ນແຫຼະ ກິນເຂົ້າກໍໄດ້ກິນປາ ຫຼານຊື້ຫາ. ປາຫຍັງ? ຕົກກິນປານ້ຳຂອງນະ. ແມ່ຊື້ກິນປານ້ຳຂອງ. ຂໍອະນຸຍາດ ຂໍອະນຸຍາດເດີ ຫ້ອງນ້ຳຫ້ອງໃນໄປເຂົ້າຢູ່ໃສນີ້? ໂອ້ຍ ແມ່ບໍ່ຢາກເວົ້າ ຄັນເວົ້າຫຼາຍແລ້ວປູດເສື້ອຍຸງກັດ. ຊິມີຫຍັງ ບໍ່ໄດ້ມີຫຍັງໝົດ ຫ້ອງນ້ຳກໍບໍ່ມີ ນ້ຳກໍບໍ່ມີ ໄຟກໍເສົາເຮືອນນີ້ ເດືອນໜຶ່ງ ນີ້ເສົາເຮືອນຫຼັງນີ້. ອໍ ດຶງມານີ້ບໍ່? ໂອ້ ໂອ້ ເດ້ພີ່ນ້ອງ ສາຍໄຟເພິ່ນດຶງມາ. ເດືອນໜຶ່ງເສຍນຳເຂົາເທົ່າໃດນີ້? 35 ລາງເທື່ອກໍ 40 ລາງເທື່ອກໍ 30 ລາງເທື່ອກໍ 40. ໂອ້ ໄຟກໍບໍ່ມີ ເຊົ່ານຳໝູ່ ດຶງນຳໝູ່ເຂົ້າ. ໂດຍ ບໍ່ໄດ້ເຂົ້າເປັນຂອງເຈົ້າຂອງ. ໂດຍ ໄຟກໍບໍ່ມີ. ວາງຫັ້ນ ຫັ້ນຕຽງທອງກໍສາທຸ ເອີຍ ບຸນຄ້ຳບຸນຊູ ເພິ່ນກໍວ່າແຫຼະ ເຮົາຊິເຂົ້າໄຟໃຫ້ເຈົ້າ ແລ້ວຂ້ອຍຫັ້ນ ໂອ້ຍ ລູກເອີຍ ເຈົ້າຊິເອົາເງິນມາແຕ່ໃສ? ແມ່ວ່າຊີ້ ແລ້ວກໍແມ່ຄົນຊື້ ຊິເອົາເງິນເອົາຄຳມາແຕ່ໃສລູກຫຼານ ມາໃສ່ໄຟໃຫ້ແມ່ ແມ່ບໍ່ມີເງິນໃຫ້ເຈົ້າເດ້ ຊີ້ແຫຼະແມ່ເວົ້າ. ໂດຍ ບໍ່ໃສ່ໃຫ້ແມ່ກໍຢ່າ ແມ່ວ່າ ແມ່ກໍເລີຍຢ່າ ກໍເລີຍຢ່າ. ຢ່າ ແມ່ວ່າແມ່ບໍ່ມີເງິນໃຫ້ເຈົ້າເດີລູກຫຼາ. ບໍ່ ກໍລະນີແບບ ຄັນວ່າຊິຊ່ອຍເຂົາກັບຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນ ພຸ້ນ ຢູ່ຕ່າງປະເທດພຸ້ນ ເພິ່ນເບິ່ງຢູ່. ຕອນນີ້ຄືເພິ່ນເບິ່ງເຈົ້າຢູ່ນີ້ ທົ່ວໂລກແລ້ວເພິ່ນເບິ່ງຢູ່ ວ່າບຸກຄົນນີ້ເປັນຈັ່ງໃດ ສົມຄວນຊ່ວຍເຫຼືອບໍ່ ເຮົາຊິຊ່ວຍເຫຼືອເພິ່ນດ້ານໃດນີ້ນະ. ໂດຍ ເພິ່ນເບິ່ງຢູ່ ວ່າເຮົາເປັນຈັ່ງໃດຫັ້ນນະ. ໂດຍ ເຮົາທຸກເຮົາຍາກສ່ຳໃດ ເຮົາຂາດເຂີນອີ່ຫຍັງ. ໄຮ່ນາລູກເອີຍ ບໍ່ເຄີຍວ່າຊິໄດ້ເປັນຮ້ອຍດອກ ໄຮ່ນານະ ນາຫັ້ນບໍ່ໄດ້ພໍເຮັກຕາເດ້ລູກ. ບໍ່ພໍເຮັກຕາບໍ່? ບໍ່ ບໍ່ພໍ ເພິ່ນແທກກັນແຕ່ມື້ຊື້ດິນຊື້ຫຍ້າ ບອກວ່ານານະບໍ່ພໍເຮັກຕາ ຢ່າງສູງສຸດ 60 ເຂົ້າລູກ. ອໍ ໂອ້ ໝົດເທົ່ານັ້ນ 60 ສອບ. ແລ້ວບໍ່ກຸ້ມກິນເນາະ. ບໍ່ ບໍ່ກຸ້ມກິນ ຄົນຫຼາຍເດ້. ລາງເທື່ອກໍພັງ ຄັນບໍ່ມີເງິນໃສ່ຝຸ່ນໃສ່ປຸຍ ແລ້ວກໍ 50 40 40 ປາຍ ແມ່ຄົນຊື້ ແມ່ເວົ້າຄວາມຊື່. ໂດຍໃສ່ປຸຍບໍ່ແຕ່ລະປີນະ? ລາງເທື່ອກໍມີເງິນກໍໃສ່ ບໍ່ມີແລ້ວກໍ ອໍ ແບບໄປດາວເອົາເຂົ້າຂຽວໃຫ້ເຂົາໃນນີ້ກໍບໍ່ມີບໍ່? ມີຢູ່ ມັນແພງ ແພງເນາະ. ມັນແພງ ແລ້ວກໍຢ່າ ພໍ່ນ້ອຍວ່ານະລູກ ເພິ່ນຊ່ວຍພໍ່ນ້ອຍເລີຍ ຍາພໍ່ໃຈດີນີ້ ສາທຸ ບຸນຄ້ຳບຸນ ຊ່ວຍມາທາງໃດຍາພໍ່ໃຈດີນີ້? ມາແຕ່ພຸ້ນແຫຼະ ມາແຕ່ ແຕ່ວ່າຍາພໍ່ຢູ່ໃນວັດນີ້ ບໍ່ແມ່ນບໍ່? ບໍ່ ພຸ້ນແຫຼະ ຍາພໍ່ ພໍ່ໃຫຍ່ໃຈດີພຸ້ນ. ໂດຍ ເພິ່ນຊ່ອຍຄູ່ເດືອນບໍ່? ປີກາຍປີຊືນນີ້ເພິ່ນກໍມາຊ່ວຍ. ໂອ້ ນັ້ນເດ້ ເຖົ້າຍາວຫັ້ນເດ້. ໂດຍ ແຕ່ປີກາຍປີຊືນເນາະ. ເອີ ເພິ່ນມາຊ່ວຍ ສາທຸ ເພິ່ນກວ້າງ ເພິ່ນ ໂດຍ ໂດຍ ຂໍອະນຸຍາດຖາມເດີແມ່ໃຫຍ່ມູນ. ໂດຍ ເພິ່ນມາຊ່ອຍນີ້ໄດ້ຫຍັງແດ່ແມ່ໃຫຍ່? ຕອນນີ້ນະ ໄດ້ອີ່ຫຍັງແດ່ທີ່ວ່າເພິ່ນມາຊ່ອຍເປັນຊິ້ນເປັນອັນນະ ທີ່ວ່າເຫັນນະ? ມາສອນບໍ່ລູກຫະ? ໂອ້ ບໍ່ໄດ້ຊ່ອຍແມ່ໃຫຍ່ນຳບໍ່? ກໍຄືຂ້ານ້ອຍເວົ້າຫັ້ນແຫຼະ ຄັນເວົ້າຫຼາຍກໍຈັກພະທາງໃດຊ່ວຍແມ່ ແມ່ກໍບໍ່ຮູ້. ອ້າຍນ້ອງຢູ່ຄຸ້ມສອງເຂົາວ່າ ແມ່ປານໃຊ່ເພິ່ນມາຊ່ວຍເສົາໃຫ້ມຶງ ມຶງຍໍແລ້ວບໍ່? ພໍໄດ້ແຕ່ໄດ້ຍິນຊື່ໆ. ເສົາໃນໃສ? ເສົາດິນ ແລ້ວກໍບໍ່ໄດ້ຮອດແມ່ ກໍຮອດແຕ່ຈອດໃສ່ບຸ. ເສົາກໍຄືບໍ່ມີ ເຮືອນສາວປານກໍບໍ່ເຫັນໄດ້ມີເສົາ. ບໍ່ມີ ແລ້ວເຂົາເອົາຢູ່ທາງພຸ້ນ ເຂົາລັດເອົາຢູ່ທາງ ຈະໄປແລ້ວມາຊ່ວຍແມ່. ຫາກເວົ້ານີ້ກໍຢ່ານີ້ເນາະ ຈັກໜ້ອຍເປັນຖ້ອຍເປັນຄວາມຂອງແມ່ ປາກເປັນເອັນບໍ່ສັກ. ໂອ້ຍ ບໍ່ແມ່ນດອກ ແມ່ໃຫຍ່ມູນ ເຈົ້າເຂົ້າໃຈຜິດ. ບໍ່ມີດອກ ບໍ່ມີ ຄັນວ່າບໍ່ມີ ເພິ່ນກໍມາຊ່ວຍນີ້ ເພິ່ນມາຊ່ວຍເຕົາຫັ້ນເດ້ ເຕົາແມ່ດັງໄຟ. ໂດຍ ບໍ່ມີແບບນະ ຄັນວ່າມີຜູ້ໃຫຍ່ມາຊ່ອຍ ຫຼືວ່າຢູທູບສາຍບຸນເຂົາມາຊ່ອຍນີ້ ໂດຍ ເຂົາຕ້ອງມາຊ່ອຍຮອດເຮືອນເລີຍ. ຖ້າວ່າສັ່ງເສົາມາແລ້ວ ເຂົາຕ້ອງເອົາມາໃຫ້ຮອດເຮືອນ. ບໍ່ມີດອກ ຜູ້ວ່າຊິໄປລັດເອົາຢູ່ກາງທົ່ງກາງທາງ ບໍ່ມີ. ເປັນແນວນັ້ນບໍ່ຈັກ. ບໍ່ມີແບບນັ້ນເດີແມ່ໃຫຍ່ເດີ ບໍ່ມີ. ໂອ້ຍ ໂດຍ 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 ຍອມຜິດແລ້ວຂ້ານ້ອຍ. ໂດຍ ເຈົ້າເຂົ້າໃຈຜິດ ອັນນັ້ນນະ. ບາງທີລາວບໍ່ເຂົ້າໃຈເດີພີ່ນ້ອງເດີ. ຂະໜາດວ່າມີຢູທູບນີ້ມາຖາມວ່າ ເພິ່ນຊິເຂົ້າໄຟໃຫ້ນີ້ ແມ່ໃຫຍ່ມູນລາວຍັງວ່າ ໂອ້ຍ ບໍ່ໄດ້ມີເງິນມີຄຳ ຈະມີເງິນມີຄຳບໍ່ລູກ ແມ່ບໍ່ໄດ້ມີເງິນໃຫ້ເຈົ້າເດີ. ແບບຄວາມໝາຍລາວຢ້ານມາເຂົ້າໃຫ້ກ່ອນ ແລ້ວມາເກັບເງິນລາວນຳຫຼັງຫັ້ນນະ. ແບບນັ້ນແມ່ນບໍ່ແມ່? ແນວນັ້ນ ແດ່ລາວບໍ່ຮູ້ພີ່ນ້ອງເອີຍ. ອັນນີ້ບໍ່ແມ່ນແນວນັ້ນ. ຄວາມໝາຍວ່າຊິເຂົ້ານີ້ຄື ເຂົາມີຜູ້ໃຫຍ່ໃຈດີທາງເຂົາຫັ້ນແຫຼ້ວ ໂດຍ ຊິມາເຂົ້າໃຫ້ເຈົ້າແບບນີ້ຫັ້ນນະ. ໂດຍ ມາເຂົ້າໃຫ້ຊື່ໆ ແບບເພິ່ນສົງສານ ອີ່ຕົນສົງສານເຈົ້າແບບນີ້ນະແມ່ໃຫຍ່. ໂດຍ ບໍ່ແມ່ນເພິ່ນຊິມາເກັບເງິນເກັບຄຳນຳຫຼັງດອກ. ໂດຍ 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 ນີ້ແຫຼະ. ຢ້ານໄປຄົນລະເລື່ອງກັນຖາມກັນເດ້. ເອົາ ແລ້ວເຂົ້ານີ້ແຕ່ລະປີນີ້ກຸ້ມກິນບໍ່ແມ່ໃຫຍ່? ບໍ່ກຸ້ມ. ແລ້ວເຂົ້າ 60 ສຳລັບບໍ່ກຸ້ມ. ລາງເທື່ອເວົ້າຄວາມຈິງ ລາງເທື່ອກໍບໍ່ມີເງິນມີຄຳໃຫ້ເພິ່ນ ເພິ່ນເກັບເງິນຫັ້ນເງິນນີ້ກໍເຂົາກໍປົດແດ່ຫັ້ນແຫຼະ ໄຂ່ປາ. ເຮົາເວົ້າຊື່ວ່າຊີ້ເລີຍ. ໄອ້ເວລາອັນນັ້ນ ເຮັດໄຮ່ເຮັດນາແລ້ວນີ້ ເຂົ້ານ້ຳຊຳປາແລ້ວນີ້ ເຂົາໄດ້ ສົມມຸດວ່າເຂົາໄດ້ 50 60 ສອບນີ້ ທັງແມ່ໃຫຍ່ມູນນີ້ກໍບໍ່ໄດ້ໄປແບ່ງນຳລູກນຳຫຼານບໍ່? ສຸດແລ້ວແຕ່ກັບລູກ ຄະແນນບໍ່ໃຫ້ມັນຂາດຕິບ. ອໍ ແລ້ວແຕ່ເຂົາ. ຢ້ານວ່າແມ່ໃຫຍ່ມູນນີ້ໄປແບ່ງເອົານຳລູກນຳຫຼານວ່າ ເອີຍ ສົມມຸດວ່າໄດ້ 50 ສອບເນາະ ເອົາມາໃຫ້ແມ່ເດີ 20 ສອບແນວນີ້ ຫຼືວ່າ 30 ແບບນີ້ຫັ້ນນະ. ຂ້ານ້ອຍບໍ່ໄດ້ເວົ້າ. ບໍ່ເຄີຍແບບນັ້ນບໍ່? ບໍ່ເຄີຍ. ແຕ່ກໍໃຫ້ບໍ່ຄູ່ປີ. ແຕ່ເພິ່ນກໍໃຫ້ບໍ່? ເພິ່ນກໍໃຫ້ບໍ່? ເພິ່ນເວົ້າຫຼາຍ ເພິ່ນຮອດຫູຮອດຫາງເຂົາ ເຂົາຊິໃຫ້ພຽງປີໜຶ່ງ ເຂົາກໍບໍ່ໃຫ້ຈັກສອບ. ອໍ ຈັກເຂົາເຮັດໄດ້ກໍບໍ່ຮູ້ນຳເຂົາ. ເອົາ ສົມມຸດວ່າຄັນເຂົາໃຫ້ນີ້ ແມ່ໃຫຍ່ໄປໄວ້ໃນໃສ ຄືບໍ່ມີຮອດເລົ້າຮອດຫຍັງ? ໂອ້ ຂຶ້ນເທິງເຮືອນເລີຍຊະບໍ່? ຝາກຝັງໄວ້ນຳລູກນຳຫຼານ. ໂອ້ ອໍ ເຂົາບໍ່ໄດ້ໃຫ້ ບໍ່ໄດ້ໃຫ້ກະ ຄັນວ່າເພິ່ນບໍ່ໄດ້ໃຫ້ກະຊິເປັນຫຍັງເນາະ ກໍກິນນຳລູກນຳຫຼານຄືເກົ່າ. ຄືມັນເບິດ ເຮົາກະເອົາສີມາໃຫ້ ເອົາມາໃຫ້ແນວນີ້. ນີ້ໆ ໃຜສະໜຶ້ງເຂົ້າໜຶ້ງນ້ຳໃຫ້ແມ່ໃຫຍ່ກິນ? ໜຶ້ງເອງນີ້ແຫຼະ. ໜຶ້ງກິນເອງບໍ່? ນຶກວ່າລູກຫຼານເຂົ້າມາແລ້ວເຂົາເຮັດສູ່ຢູ່ສູ່ກິນແນວນີ້. ແມ່ນີ້ແຫຼະເຮັດ. ເຮັດກິນເອງ. ເຂົ້າ. ແຕ່ວ່າເຂົ້ານ້ຳຊຳປາເວລາມັນເບິດມັນຫຍັງກະ ລູກຫຼານກະສີມາໃຫ້ແບບນີ້ນະ ແນວນັ້ນລະວ່າ ຫຼືວ່າຈັ່ງໃດ? ໂດຍ. ແຕ່ວ່າງົວຄວາຍ ໝູໝາກາໄກ່ນີ້ບໍ່ມີເນາະແມ່ໃຫຍ່ເນາະ. ມີ ງົວກໍງົວ ລ້ຽງງົວເພິ່ນໄດ້ເຫັນເຂົາລ້ຽງ ເຂົາເບິ່ງ. ໂດຍ. ງົວເພິ່ນ ແບ້ເພິ່ນໄດ້ຫັ້ນໄດ້ລູກ. ໂດຍໆ. ໂອ້ ໝາລາວສອງໂຕຢູ່ເທິງເຮືອນພຸ້ນບໍ່? ໂອ້ ມັນແລ່ນລົງມາ ໂຕດຽວນັ້ນແຫຼະ ໝາຂາວໆ ໂຕດຽວນັ້ນ. ອໍ ເຫັນພວກມັນແລ່ນລົງມາໃສ່. ມັນແລ່ນລົງມາຊື່ໆ ແລ້ວມັນກໍແລ່ນຂຶ້ນໄປ. ແລ່ນລົງມາມັນກໍເຫົ່າເດ້. ໄປ ມາດີບໍ່ ມັນວ່າຫັ້ນແຫຼະ. ກະໂດດລົງມາແຕ່ເຮືອນ. ແນວນັ້ນເນາະ ຂະນ້ອຍລະບໍ່ສະຫຼາດ. ແມ່ນ ແມ່ໃຫຍ່ເປັນຈັ່ງຊັ້ນເດີ. ໂດຍ ຂະນ້ອຍບໍ່ເຂົ້າໃຈ. ໂດຍໆ ເຂົ້າໃຈແລ້ວເນາະບາດນີ້ເນາະ. ເຂົ້າໃຈແລ້ວ ລູກເວົ້າແຈ້ງໃຫ້ແມ່ ແລ້ວແມ່ກໍເຂົ້າໃຈ. ດີຢ່າງໜຶ່ງເດີ ເຮືອນແມ່ໃຫຍ່ມູນນີ້ ມີກຳແພງອ້ອມເບິດແຫຼະ. ແນ່ ມີກຳແພງອ້ອມເບິດ. ມີແຕ່ຂະໜາດເງິນແຕ່ຄຳກໍມີແຕ່ຄູນດິນ ແລ້ວກໍຊິຄັກ. ໂດຍ ອັນນີ້ດີໄດ໋ນີ້ ເພິ່ນເຮັດກຳແພງເດ້ ເຮືອນໃກ້ກັນເພິ່ນເຮັດເບິດແຫຼະ. ຄົນນ້ອຍຫັ້ນ ບໍ່ ມາຄິດໃນມືກາຍໜ້າຜາກນີ້ 3 ເດືອນຄັກໆ ໄດ້ລູກ ລາວບໍ່ໄດ້ພ້ອມໄດ໋ ພໍ່ເຖົ້າລາວບໍ່ໄດ້ພ້ອມ ແຕ່ຍັງບໍ່ໄດ້ເປັນໄປແນວນີ້. ຫາກປະ ດຽວໃດກໍຢ່າ ເພິ່ນຊິມາເຮັດໂຮງການວ່າ ຊິມາເຮັດເດີ່ນຍົນ. ເຮັດຢູ່ໃສ? ເຂົາວ່າ ໃນນີ້ລະເພິ່ນວ່າ ເພິ່ນຊິມາເຮັດໂຮງໝໍວ່າ. ເຮັດໂຮງໝໍກໍຢ່າ ໄດ້ຢູ່ມື້ໜຶ່ງກໍແມ່ຊິເອົາ ແມ່ເວົ້າ. ໂດຍ. ຕັດສິນໃຈເອົາ ຈັ່ງແມ່ຈັ່ງໄດ້ນີ້ໄດ໋. ດິນຕອນນີ້ບໍ່? ດິນຕອນນີ້. ໃບຕາດິນແມ່ກໍໄດ້. ຕອນນະຊື້ເທົ່າໃດແມ່ໃຫຍ່ດິນຢູ່ນີ້? ວ່າແມ່ວ່າເຕີບໜຶ່ງໄດ໋ ແມ່ ສົມແມ່ທຸກກໍຍັງແບບຂາຍຈົນໝົດ ຍັງກໍບໍ່ໄດ້ຍັງ. 15,000 ແມ່ອັນນັ້ນ. ໂດຍ. 15,000 ໃນທີ່ດິນ ບໍ່ແມ່ນເທົ່ານີ້ເດ້. ປຸ້ ເຮືອນອັນນີ້ກໍແມ່ນ ຫາກລູກຂ້ອຍມັນລູກແທ້ໆ ລູກຫາ ລູກເອີຍ. ອໍ ດິນເຮືອນນີ້ກໍແມ່ນຂາຍໃຫ້ເພິ່ນບໍ່ ຫຼືວ່າລູກຫຼານແມ່ໃຫຍ່? ລູກຫຼານຢູ່ ຫາກແຕ່ວ່າມັນແຫຼະອອກເງິນອອກຄຳໃຫ້ແມ່ເອື້ອຍຫາ. ມັນນີ້. ໂດຍ. ແລ້ວມັນກໍສົ່ງມັນຄືນ ແລ້ວກໍປັນກັນເທົ່າກັນບາດນີ້. ລູກບໍ່ເຮັດແນວນັ້ນແນວນີ້ໃສ່ເຂົາ. ອັນນີ້ກໍລູກຫຼານບໍ່ແມ່ໃຫຍ່? ບໍ່ແມ່ນ ອັນນີ້ກໍບ້ານໜຶ່ງ ຊຸມເຮົາສອງເຮືອນ ບ້ານໜຶ່ງ ອັນນີ້ກໍບ້ານໜຶ່ງ. ຫາກຂໍໃຊ້ໄຟນຳເຂົາເຈົ້າອັນນີ້ເນາະ ຄືບໍ່ຕໍ່ນຳໂຕນີ້ຊະ ແບບຮູ້ຈັກກັນແດ່ ຫຼື ບາງອັນນີ້ຍັງບໍ່ໄດ້ເຂົ້າໄຟ ມາຫາກໍເຂົ້າໃໝ່ ເຂົ້າຊຸມນີ້ກ່ອນເດ້. ອໍ ບາງອັນນີ້ຍັງບໍ່ທັນມາຢູ່. ແມ່ນ ຈັກແນວຊິເວົ້າແລ້ວລູກ ຄັນເວົ້າຫຼາຍມັນທຸກ ບໍ່ໄຫ້ກໍພໍນ້ຳຕາຢາກອອກ ຄືວ່າຫັ້ນແຫຼະ. ຄັນບໍ່ເວົ້າລູກພັດຖາມ ເພິ່ນຊິເປີດເສື້ອຫຼາຍພັດຍຸງກັດ ເນາະ. ໂດຍ ໂດຍ ໂດຍ. ກໍບໍ່ເປີດຫຼາຍເທົ່າໃດແມ່ໃຫຍ່. ຮະ? ເວົ້າສ່ຳໃດ ສ່ຳນີ້ກໍພໍເຂົ້າໃຈແຫຼະ. ພໍແລ້ວ ເຂົ້າໃຈແລ້ວລູກເອີຍ. ຫຼານກໍພໍຫຼານບັກໂຕນັ້ນກໍຊ່ອຍຢູ່ເລື້ອຍໆ ຜູ້ນັ້ນຊ່ອຍ ຜູ້ນີ້ຊ່ອຍເຂົາ ໄປອັນນັ້ນ ເຂົ້າເລືອດຢູ່ຮອດມົກພຸ້ນ. ບັກຕຸ້ຍວຽກ. ແມ່ນ ແມ່ເພິ່ນກໍເວົ້າຢູ່ວ່າຊິມາມື້ອື່ນວ່າຊັ້ນ. ມາມື້ອື່ນກໍບໍ່ອັນນັ້ນດອກ ຢ້ານເຂົາຕຽມຕອນແລງນີ້ ມື້ອື່ນເຂົາກໍມາເລີຍ ຮາກອອກເລືອດອອກຢາງ. ແມ່ນ ວ່ານະ ໂອ້ຍ ເປັນໄປເນາະ. ເປັນໄປ. ຄິດວ່າຊິດີຊິເຊົາໄປເລີຍ ເພາະວ່າກັບມາເປັນຄືເກົ່າອີກ. ພະຍາດມັນຄືນບໍ່ ຫຼືແນວໃດ? ຢ້ານກິນຜິດກິນພາດໄປ ຈັກ ຈັກໄປເຮັດຫຍັງ ແມ່ເຖົ້າວ່າເຈົ້າດີຈັ່ງໄປເລີຍ. ເຮົາແຕ່ເຮົາຍັງນ້ອຍຕະກີ້ຫັ້ນ ເຈົ້າລ້ຽງແມ່ເຖົ້າເອີຍ ກັບແມ່ເຮົາ. ເຮົາໃຫຍ່ແລ້ວກໍເຈົ້າຊິກຸ້ມຂ້ອຍບໍ່? ຂ້ອຍໃຫຍ່ແລ້ວກໍໄປຫາພໍໄດ້ກິນໃສ່ປາກ ລາວວ່າຊີ້. ໂດຍ ກໍແມ່ນນັ້ນແຫຼະ ພໍໄດ້ກິນໃສ່ປາກເຈົ້າຂອງ ແລ້ວກໍຄັນມັນພໍມີແລ້ວກໍໃຫ້ແມ່ໃຫ້ແມ່ເຖົ້ານຳຫັ້ນແຫຼະ ພໍໄດ້ໃຊ້ ພໍໄດ້ປ້ອນຍື່ນມືຫັ້ນນະ. ຢາກທານໄດ້ຢູ່ໄດ້ນຳ. ແມ່ນ ເຂົາກໍຄິດຈັ່ງຊັ້ນແຫຼະເນາະ. ຕອບບຸນແທນຄຸນເດ້ຊະ. ກໍໄດ້ຢູ່ໄດ້ນຳ ເທື່ອລະແສນສອງແສນເພິ່ນໃຫ້ ກໍສົ່ງ ມັນກໍຫາຫັ້ນແຫຼະ. ໂດຍ ມັນກໍດີກວ່າເຮົາແບບ ເຂົາບໍ່ໄປບໍ່ຫາໄດ້ແມ່ໃຫຍ່. ໂດຍ ກໍດີ. ຜູ້ນີ້ກໍຄືກັນ ຜູ້ມາແຕ່ກຸງເທບນີ້ກໍໃຫ້ຢູ່ 1,000 ພັນປາຍ. ໂອ້ ແຕ່ວ່າ ໄດ້ຢູ່ຫຼານນີ້. ແຕ່ວ່ານ້ອງອັນນີ້ເນາະ ໄອ້ຄັນທອງເນາະ. ໂດຍ. ກັບອ້າຍ ຜູ້ທີສາມອີກອັນນີ້ຫະ ກັບອ້າຍນີ້ເຂົາມານອນນຳແມ່ໃຫຍ່ຢູ່ພີ້. ໂດຍ. ໂອ້. ອັນນີ້ກໍແຕ່ມັນຍັງນ້ອຍ ກໍຍັງເພາະອັນພໍ່ໃຫຍ່ໃຈດີນີ້ແຫຼະເບິ່ງ ເຫັນມັນລົງວັດລົງວາ ຈົກເຂົ້າ ເພິ່ນອີ່ຕົນ. ຄັນທອງນີ້ບໍ່? ແຕ່ມັນຍັງນ້ອຍ. ແມ່ມັນໃຫຍ່ ເງິນທອງ ຢູ່ນຳແມ່ເຖົ້າແລ້ວ. ແລ້ວເຮັດໄດ້ ບໍ່ຈັກແນວຊິເວົ້າ. ບໍ່ຈັກແນວຊິເວົ້າ ບໍ່ຈັກແນວຊິວ່າ ບໍ່ຈັກແນວຊິເວົ້າ ບໍ່ຈັກແນວຊິວ່າ. ຕົ້ນອີ່ຫຍັງອັນນັ້ນນະແມ່ໃຫຍ່? ຂ່າຊະບໍ່ ຫຼືອີ່ຫຍັງ ຫຼືວ່າຫວ່ານອີ່ຫຍັງ? ໂອ້ຍ ຫວ່ານ ດອກໄມ້ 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 ເດີ ເກສອນ ອັນນັ້ນ ເອີ້ນດອກກ້ວຍ ດອກກ້ວຍອີ່ຫຍັງວະ? ບໍ່ແມ່ນຫວ່ານບໍ່? ໂຕນີ້ນະຫວ່ານນະວ່າແມ່ໃຫຍ່ ຫຼືອີ່ຫຍັງ? ຈັກຫວ່ານຄືຈັງ ອີ່ພໍ່ເອົາມາປູກໃຫ້ແຕ່ອີ່ພໍ່ຍັງ. ມັນເປັນຫວ່ານໃດອັນນີ້ນະ? ໃນເຮືອນນີ້ ຫວ່ານຫັ້ນແຫຼະ ຈັກຫວ່ານຄືຈັງ ບໍ່ຈັກນະອີ່ພໍ່. ດີອີ່ຫຍັງມັນຕ້ອງມີໄດ໋ ແນວດີໄດ໋. ອີ່ພໍ່ກໍໜີປະເຮົາແລ້ວ 2 3 4 ປີໄດ້ 5 ປີແລ້ວໄດ໋ ພໍ່ໜີຫະ. ເກົ່າລາວກໍມາຢູ່ນຳແມ່ ນຳລູກນີ້ແຫຼະ ລູກຫຼານໄດ໋ ຜູ້ນ້ອຍເປັນລູກຫຼານ ມາຢູ່ນຳລູກ ແລ້ວລາວກໍເອົາມາປູກ ລາວວ່າຢ້ານເຊື້ອຊ້ຳດຳ ເອີຍ ເອົາເດີ ລາວວ່າ ກໍຂີ້ໝິ່ນກໍມີໄດ໋ນຳໝົດນີ້. ມັນມີຫວ່ານພຽງ ມັນບໍ່ມີອັນນັ້ນ ຍາມແລ້ງ ນ້ຳນີ້ນະ ເປັນໜອງແບບນີ້ຄູ່ປີບໍ່ ເວລາຍາມນີ້ມາ? ໂອ້ຍ ຄູ່ປີ. ຄັນໄດ້ຖົມດິນຂຶ້ນອີກກໍຄືຊິບໍ່ອັນນັ້ນເນາະ. ຊິຖົມດິນຂຶ້ນມາຊິໄຄແດ່. ໂດຍ ກັບເປັ່ງອອກພີ່ນ້ອງເອີຍ ຕ້ອງໄດ້ເປັ່ງອອກ. ໂອ້ຍ ປູນສະບາຍແລ້ວ. ກ່ອນນະ. ມັນບໍ່ຕ່ຳເດ້ບາດນີ້ ນ້ຳມັນກໍຊິບໍ່ຄ້າງ. ຫຍ້າມັນໂຕງໍນີ້ໄດ້ລູກ. ແມ່ນ ເນາະ. ຫຍ້າມັນໂຕດຽວເລີຍ. ເອີ ໂອ້ຍ ແມ່ນຄວາມ. ຊີວິດລາວນີ້ກໍພີ່ນ້ອງເອີຍ ຜູ້ເຖົ້າອີກເນາະ ຫ້ອງນ້ຳຫ້ອງໃນກໍບໍ່ມີ. ອຸ້ຍ ນ້ຳກໍບໍ່ມີ. ໄປເຂົ້າຢູ່ໃສຫ້ອງນ້ຳ? ນ້ຳກໍບໍ່ມີ. ເຈົ້າກໍໄປຫາຂຸດ. ເອີ ກາງເວັນນີ້ແຫຼະມັນຊິລຳບາກ. ເປັນຕາເມື່ອຍນຳເດ້ແມ່ໃຫຍ່ເອີຍ. ແມ່ອອກມານາສອງສາມມື້ໝົດແລ້ວ ໄກ່ຊະບໍ່ລືມມາກໍບໍ່ຮູ້. ມາໄດ້ແບບນີ້ນະ. ເຈົ້າເອົາເມືອນານະ ໝາໂຕນີ້ກໍເມືອນຳບໍ່? ຖ້າເທື່ອມັນກໍເມືອນຳ ຖ້າເທື່ອເພິ່ນກໍບໍ່ ເປັນອັນນັ້ນສາທາ. ນ້ຳລາວໄປໃຊ້ນ້ຳຝົນນັ້ນແຫຼະຊ່ວງນີ້ເນາະ. ໂດຍ ກິນນ້ຳລູກນ້ຳຫຼານຢູ່ທົ່ງນາ ເພາະວ່ານ້ຳບາດານກໍບໍ່ມີເດ້. ແລ້ວໜ້າຊິໃຊ້ນ້ຳຝົນຫັ້ນແຫຼະຊ່ວງ. ນ້ຳລູກສອງເທື່ອຖັງ ມີແຕ່ໄດ້ຕົກໄດ້ຕົກ ອັນນີ້ລົດບໍ່ມີ. ເອົ້າ ຖັງ ອັນນີ້ກໍກິນນ້ຳຊຸມນີ້. ເປັນແນວໃດຄືວ່າໄດ້ຕົກ? ໄດ້ຕົກ ມັນເປັນ ນຫຍັງ ມັນຄາມັນຫຍັງຢູ່ໃນຫັ້ນ ເຂົາວ່າເປັນຖ້ຳຂອງເຂົາແລ້ວ ເຂົາເວົ້າໃນຫັ້ນ. ເປັນຖ້ຳ ແມ່ເຖົ້າແມ່ໃຫຍ່ເອີຍ ເຂົາເປັນຖ້ຳ. ໃສ ເຈາະໃນໃສ ຖັງໃນໃສ? ຖັງຢູ່ຫວ່າງໃດຫະ? ຫັ້ນເດ້ ບ່ອນກົກຜັກຊີຫັ້ນເດ້ລູກ. ກົກຜັກຊີ. ນີ້ ກໍມີໄດ້ ໂຕນີ້ກໍມີໃນຊ່ອງເຄື່ອງຖັງໄດ້ຫະ. ໂຕນີ້ກໍໄດ້ຕົກ ໂຕນັ້ນກໍໄດ້ຕົກ. ເປັນຖ້ຳ ຖັງບໍ່ໄດ້ເນາະ. ໂດຍ ໂດຍ ໃຫ້ຢູ່ດີມີແຮງເດີແມ່ໃຫຍ່ເດີ. ເພິ່ນເບິ່ງບ້ານເບິ່ງເມືອງ. ໂດຍ ໃຫ້ຢູ່ດີມີແຮງ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເຫັນເດີ ອຸປະຖຳຄ້ຳຊູ ໃຫ້ການຊ່ວຍເຫຼືອເຈົ້າເນາະ. ສາທຸ ໃຫ້ມັນສົມພອນ. ມີ ແມ່ບໍ່ຕົວະຫຍັງວ່າ ໄດ້ຕົກ ໂຕນີ້ກໍໄດ້ຕົກ ນີ້ ໂຕນີ້ໃກ້ໆກັນຫະ ແມ່ກໍອຸກ ອຸກນຳນ້ຳນີ້ກໍພໍແລ້ວ ຄັນເດືອນ 4 ເດືອນ 5 ແມ່ບໍ່ອຸກປານໃດ ຢູ່ໃສກໍຢູ່ໄດ້. ເອົ້າ ອັນນີ້ມີປຽກ ມີແຕ່ປຽກນີ້ລົດ. ຫຼານ ນຶກວ່າ ເຂົາມາຈົກນ້ຳນີ້ ຫຼານເຂົາມາຈົກອັນຂີ້ດິນນີ້ ຫຼານມາຊ່ວຍນີ້ກໍສອງລົດໄດ້ຫັ້ນ ອັນນີ້. ໂດຍ ຈັກຊ່ຳນີ້ ຈະແຫ້ງກວ່ານີ້ນ້ຳຫະ. ແຫ້ງ ແຕ່ເກົ່າແຮ່ງເປັນໜອງຢູ່ແລ້ວເນາະ ຢູ່ນີ້ເນາະ. ອ້າວ ຂອງກາງນາເດ້ລູກ. ອໍ ເປັນໄຮ່ນາບໍ່ຢູ່ນີ້? ໂດຍ ໄຮ່ນາ. ກົກໄມ້ກົກໜຶ່ງກໍຍັງບໍ່ມີ ເຂົາປູກເອົາ. ເບິ່ງວ່າ ໂດຍ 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 ອ່ະ ຄ່ອຍຂຶ້ນເດີ ເຮືອນຊານລານແປ້ນກໍດີ. ໂດຍ ຄ່ອຍຫັ້ນແຫຼະລູກ ແມ່ ຄານ ຢ້ານເດ້ ເພິ່ນກົວໄມ້ ຄັນໄມ້ມັນແຊ່ນ້ຳຢູ່ຕະຫຼອດ ມັນແຮ່ງຜຸແຮ່ງພັງໄປ ແຮ່ງໄວນະ. ກໍແມ່ຖິ້ມລົງ ໂອ້ຍ ບໍ່ອັນນັ້ນ ລູກຫຼານເຂົາບໍ່ຈັກ ເຂົາຂຶ້ນຍ່າງບາບໆ ອ້ວຍ ອ້ວຍຢູ່ໃດແມ່ເຖົ້າຫະ ຢ້ານເພິ່ນຕົກ ຢ້ານໄມ້ອັນນັ້ນທັບ. ໄມ້ອັນນີ້ມາແຕ່ໃສ ຈະຄືມີແຕ່ປວກກິນ? ໄມ້ນ້ອງຊາຍເອົາໃຫ້ ເຮືອນຫຼັງນີ້ ແລ້ວເພິ່ນເອົາໃຫ້ ເອື້ອຍເອີຍ ໃຫ້ເຈົ້າສີນດັງເດີ ບັດຝົນຕົກ ເພິ່ນວ່າ. ຝົນຕົກບໍ່ມີພື້ນ ພື້ນອັນນັ້ນເຈົ້າບໍ່ກຸ້ມດອກເອື້ອຍ ເພິ່ນສັດຊິດມາໃຫ້ ເອົ້າ. ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ເອົາຫຼາຍມັນກໍຫຼາຍໂພດລູກເອີຍ. ໂດຍ ໂດຍ ເວົ້າສ່ຳນີ້ແລ້ວກໍຈົບແລ້ວ. ແມ່ນໆ ຊິໄດ້ເມືອປ່າເດີບັດນີ້ແມ່ໃຫຍ່ເດີ. ໂດຍ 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 ໂດຍ. ເຮົາກໍມາແຕ່ພຸ້ນແຫຼະ ເຮົາກໍມາແຕ່ຫາລູກຫາຫຼານເຈົ້າຢູ່ນາພຸ້ນແຫຼະ. ໂດຍ. ເຂົາຊິແລ້ວດຳນາມື້ນີ້ຕິ ອັນນັ້ນກໍດີ. ເມືອດີສະບາຍລູກເອີຍ ໃຫ້ຄ້ຳໃຫ້ຊູ ໃຫ້ເບິ່ງໃຫ້ແຍງ ແມ່ເຮັດໄດ້ ແມ່ນີ້ຄັນບໍ່ເຈັບບໍ່ໂຊແມ່ໄປແລ້ວ ໄປຫາລູກກ້າລູກໝູຊ່ອຍລູກແລ້ວ ອັນນີ້ເຮັດບໍ່ໄດ້ ກົ້ມບໍ່ໄດ້ ຍ່ານຕົວໄຫຼຕົວຫຼົງ. ມັນເຈັບບໍ່ແມ່ໃຫຍ່? ຄັນເຈັບແມ່ໄປບໍ່ໄດ້. ຄັນນັ່ງຫຼາຍກໍບໍ່ໄດ້ ເຈັບແອວມັນຫົວແຕ່ທ້ອງ. ສາລານາແດງ ແມ່ກໍມີໄດ້ສ່ຽວຢູ່ຫັ້ນ. ແມ່ໄປຊື້ແຕ່ຄາວແຕ່ແມ່ຍັງໜຸ່ມຍັງຊອມ ຜູ້ຊື້ໝາກເຜັດ ຊື້ອຶ່ງ ໄປລັດຊື້ອຶ່ງຢູ່ພຸ້ນ ຈາກບ້ານພຽງບ້ານກະຈຸໝາກນາວພຸ້ນ. ໂອ້ ໄປເບິດແລ້ວ. ໂດຍ ໂດຍ ເມືອງໄຊບູລີ. ທາງບ້ານລູກພຸ້ນແຫຼະ ເລີຍບ້ານລູກຂຶ້ນໄປເດ້ ຄັນທາງບ້ານໝາກນາວ ບ້ານກະຈຸ ຫົວນາຫົວນີ້ພຸ້ນ ແມ່ໄປໄດ້ ໄປຮອດບ້ານບຶງຫົວນາພຸ້ນ. ໂອ້ ໄປ ຈະໄປຫຍັງອັນນ່າ? ໄປຫາອ້າຍ ແຕ່ກີ້ອ້າຍເປັນທະຫານອິດສະຫຼະນີ້. ໂອ້ ແລ້ວບັດນີ້ເພິ່ນເວົ້າຢູ່ຫັ້ນຢູ່ນີ້ ແລ້ວກໍນຳອ້າຍ ບັດນີ້ອ້າຍຫຍັງເນາະ ອ້າຍສີບຸນເຮືອງສ່ຽວ ໄປຫາອ້າຍສີບຸນເຮືອງ ໂອ້ຍ ມັນຂຶ້ນວຽງ ລາວວ່າ ຈັກແມ່ນຄວາມລາວຈັກບໍ່ແມ່ນ. ໂດຍ ຂຶ້ນວຽງແລ້ວ ລາວວ່າຊີ້ແຫຼະ ຂຶ້ນວຽງແລ້ວໂຕບໍ່ທັນດອກ ລາວວ່າ ເມືອ ເມືອນ້ອຍເອີຍ ເມືອ. ແລ້ວກໍລາວໃຫ້ທະຫານ ລາວຈັກໄດ້ອີຫຍັງ ລາວໃຫ້ທະຫານມາສົ່ງ ສົ່ງຮອດສາລານາແດງ ມາສົ່ງຮອດຫັ້ນແຫຼະ ແຕ່ງເຂົ້າແຕ່ງນ້ຳໃຫ້ນ້ອງເຮົາແດ່ເດີວ່າ ເຂົາພໍດີກິນລ້ຽງໃນຄ້າຍຫັ້ນ. ໂດຍ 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 ກິນລ້ຽງກິນຊຸມ ແລ້ວກໍແຕ່ງເຂົ້າແຕ່ງຂອງກິນໃຫ້ນ້ອງເຮົາແດ່ວ່າ ເຂົາກໍແຕ່ງໃຫ້ທະຫານແຕ່ງ ແລ້ວກໍມາສົ່ງຮອດສາລານາແດງ ແມ່ກໍນອນຮອດສະໂຊນຫັ້ນເດ້. ເອື້ອຍສ່ຽວຫັ້ນ ນອນຫັ້ນ ແລ້ວກໍຕື່ນມາເຊົ້າມາກໍມາ ໄປຫາອ້າຍບໍ່ເຫັນ ແລ້ວກໍເທິງໄຫ້ເທິງຮ້ອງ. ອ່ະ ຊິໄດ້ເມືອປ່າບາດນີ້ພີ່ນ້ອງເອີຍ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ໂດຍ ຝາກຂອບຄຸນ ຂອບຄຸນ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ທີ່ເຂົ້າມາເບິ່ງມາຊົມ ຜູ້ໃດເບິ່ງຄລິບຈົບກໍຄອມເມັນເປັນກຳລັງໃຈແດ່ເດີພີ່ນ້ອງເດີເນາະ. ຄືແມ່ໃຫຍ່ໂມນນີ້ລາວກໍບໍ່ຄ່ອຍຢູ່ດີໃນກະໂຕລາວ ກໍເຮົາເຄີຍເວົ້າໄປແລ້ວໃນຄລິບກ່ອນເນາະ ວ່າເພິ່ນເປັນຫຍັງພີ່ນ້ອງ ລາວກໍເປັນແບບ ຊິວ່າເປັນຫຍັງກໍ ໂອ້ ຈັກຊິວ່າແນວໃດດີ. ໂດຍ ໂດຍ ໃຫ້ເຈົ້າຢູ່ດີມີແຮງເດີແມ່ໃຫຍ່ເດີ ອາຍຸໝັ້ນຂວັນຍືນເດີເນາະ. ໂດຍ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆ.